ສະບາຍດີ ນີ້ແມ່ນເຮົາຈະມານຳສອນກ່ຽວກັບການເຮັດວິດີໂອເນາະ ເຮັດວິດີໂອສັ້ນເນາະ. ອັນນີ້ບາງວິດີໂອ ບາງຄລິບກໍໄດ້ປະມານ 15 ວິນາທີ ບາງຄລິບກໍໄດ້ 1 ນາທີເນາະ. ສະນັ້ນ ການເຮັດວິດີໂອຄລິບສັ້ນອັນນີ້ ເຮົາຕ້ອງໄດ້ອາໄສຢູທູບເນາະ ວິດີໂອຢູ່ໃນຢູທູບ ຊຶ່ງເວລາທີ່ບັນດາເພື່ອນໆເຂົ້າມາ ວິດີໂອທີ່ເຮົາເຫັນມີຕົວນີ້ ຣີມິກເນາະ ໃຫ້ເຮົາເຂົ້າໄປຕົວນີ້ ຣີມິກ ແລ້ວໃຫ້ເຮົາໄປຕິດເອົາຕົວນີ້ ຕິດເອົາຕົວນີ້ ເອົາເຊົາໃສ່ສຽງຂອງເພິ່ນເນາະ. ໃຫ້ເຮົາໄປຄລິກດອນຕົວນີ້ ແລ້ວໃຫ້ເຮົາໄປເລືອກເອົາຮູບພາບຂອງເຮົາ ຕົວໃດຕົວໜຶ່ງມາ. ມາຮອດນີ້ເຮົາຢາກເອົາຮູບພາບຂອງເຮົາກໍໄດ້ ຫຼື ຖ້າເຮົາຊິໄປໃຫ້ເອໄອສ້າງພາບ ເຮົາກໍຈະເຂົ້າໄປຕົວນີ້ ຄຣີເອດຕົວນີ້ ແລ້ວໃຫ້ເຮົາໄປຂຽນເນາະ ພາສາອັງກິດເພິ່ນວ່າພຣອມເນາະ ແຕ່ວ່າໃຫ້ເຮົາຂຽນເນື້ອໃນຄອນເທັນທີ່ເຮົາຢາກໃຫ້ວິດີໂອ ວ່າເຮົາຢາກເຮັດວິດີໂອແນວໃດຫັ້ນນະ ແລ້ວໃຫ້ກໍໄປຂຽນ. ແຕ່ວ່າອັນນີ້ມັນຈະຮອງຮັບແຕ່ພາສາອັງກິດເນາະ ວ່າເຮົາຢາກຂຽນແນວໃດ. ສົມມຸດວ່າເຮົາຢາກຂຽນວ່າ ຄຣອກໂຄໄດເນາະ ຄຣອກໂຄໄດ ອັນນະ ໄຟ Fight for life ເນາະ ຕໍ່ສູ້ເພື່ອເອົາຊີວິດ Fight for life with ກັດ ເສືອດາວ ລິບເພີ ອັນນີ້ເຮົາກົບເຂົ້າໄປ ເຮົາກໍລໍຖ້າ ໃຫ້ມັນຈະໃຊ້ເວລາແດ່ໜ້ອຍໜຶ່ງ. ເມື່ອມັນໄດ້ມາແນວນີ້ແລ້ວ ເຮົາກໍມາເລືອກເອົາວ່າເຮົາຢາກໄດ້ຮູບຕົວໃດເນາະ. ຕອນນີ້ສົມມຸດວ່າເຮົາເລືອກເອົາຮູບຕົວນີ້ເດີ ເລືອກໄດ້ແລ້ວ ເຮົາກໍມາຄຣີເອດວິດີໂອ ເຮົາກໍລໍຖ້າມັນແລ່ນ. ລໍຖ້າມັນແລ່ນໃຫ້ຮອດ 100 ເນາະ. ມັນຊ້າແດ່ໜ້ອຍໜຶ່ງ. ເບິ່ງມັນຊິອອກມາແນວໃດ. ມັນຈະອອກມາແນວນີ້ ປະມານນີ້. ຖ້າວ່າເຮົາຢາກເອົາຕົວນີ້ ເຮົາກໍຄອນທິນິວ. ສຽງຕົວນີ້ຈະແມ່ນເຮົາປິດໄດ້ເດີ ສຽງເກົ່າກໍແມ່ນເຮົາປິດໄດ້. ເຮົາດານແລ້ວ ເຮົາກໍໄປກົດຕົວນີ້ ເຮົາບໍ່ເອົາສຽງ ເຮົາກໍເອົາຕົວນີ້ ກົດໂນໄປ ເຮົາກໍຈະເຫຼືອແຕ່ສຽງຂອງວິດີໂອເຮົາ ແລ້ວເຮົາກໍເນັກ ເຮົາໄປຕໍ່. ແລ້ວອັນນີ້ວິດີໂອຕົວນີ້ມັນຈະໄດ້ປະມານ 6 ວິນາທີ ສະນັ້ນເຮົາຢາກໄດ້ອີກວິດີໂອຕົວໜຶ່ງມາຕໍ່ ເຮົາກໍຕ້ອງໄດ້ໄປໃສ່ຕົວນີ້ກັບຄືນເນາະ ແລ້ວເຮົາກໍໄປຕົວນີ້ ເຮົາກັບຕົວນີ້ອີກເທື່ອໜຶ່ງນີ້ ເຮົາຈະເຫັນວ່າມີຮູບຕົວນີ້ເປັນເອໄອຕົວນີ້ ເຮົາກໍກັບໄປຄືເກົ່າ ໄປຮູບຂອງເຮົາຄືເກົ່າ ເຮົາກໍຈະໄປສ້າງອີກຕົວໜຶ່ງນີ້ ຕົວນີ້ເຮົາກໍຈະສ້າງຕໍ່ວ່າ ສົມມຸດວ່າເຮົາໃສ່ວ່າ ເຂ້ກິນເສືອໄປແລ້ວເນາະ Crocodile eat leopard ໃຫ້ກິນເສືອດາວໄປແລ້ວ. ນີ້ ອັນນີ້ມັນກໍຈະເປັນ ລັກສະນະນີ້ຄືວິດີໂອ. ອັນນີ້ເຮົາຢ່າສ້າງໃຫ້ມັນຕໍ່ ເພາະວ່າໄດ້ເທື່ອລະປະມານ 6 ວິນາທີ. ສະນັ້ນເຮົາເຮັດສອງວິດີໂອແນວນີ້ຕໍ່ກັນ ແລ້ວມັນຈະໄດ້ປະມານ 10 ປາຍວິນາທີເນາະ. ປະໃຫ້ມັນແລ່ນຄືເກົ່າ. ໄດ້ແລ້ວ ແລ້ວກໍ continue. ປິດເລີຍສຽງຂອງເຮົາ ເຮົາກໍຈະໄດ້ປະມານນີ້. ມັນຈະໄດ້ວິດີໂອປະມານນີ້. ເຮົາກໍ next. ດຽວນີ້ຖືວ່າເຮົາໄດ້ວິດີໂອແລ້ວ ເຮົາກໍຈະເອົາມາເຊັດຢູ່ໃນ YouTube ເນາະ. ດຽວນີ້ເຮົາຈະເຊັດແນວໃດກໍໄດ້ ແລ້ວແຕ່ຊື່ຂອງເຮົາ ຢາກໃສ່ແນວໃດກໍໄດ້ເດີ. ເຊັດແລ້ວເຮົາກໍເອົາເຂົ້າ YouTube ຂຶ້ນ YouTube ແລ້ວເຮົາກໍຢາກເຊັດເຂົ້າເຄື່ອງເຮົາກໍໄດ້. ເຮົາຈຶ່ງເອົາມາເຂົ້າເຄື່ອງ ແລ້ວກໍຈຶ່ງເອົາໄປເຊັດຕໍ່ ເອົາໄປລົງຕໍ່ຢູ່ໃນ TikTok ບໍ ເອົາໄປລົງຕໍ່ຢູ່ໃນອັນນ່າ Reel ຂອງ Facebook ບໍ ແນວໃດກໍໄດ້ເນາະ. ມັນກໍງ່າຍໆ ຈົບແຕ່ເທົ່ານີ້ເດີ. ຖ້າວ່າຍັງບໍ່ເຂົ້າໃຈກໍສາມາດຕິດຕໍ່ສອບຖາມໄດ້ເນາະ. ແຕ່ອີກຢ່າງໜຶ່ງຄື ມີແຕ່ບໍ່ຮູ້ວ່າໂທລະສັບລຸ້ນອື່ນເຮັດໄດ້ຫຼືບໍ່, ແຕ່ວ່າໂຕນີ້ແມ່ນ iPhone 11 ທຳມະດາຈຶ່ງເຮັດໄດ້. ເຮົາໃຊ້ iPhone 14 Pro Max ແມ່ນເຮັດບໍ່ໄດ້ເດີ, ບໍ່ສາມາດເຮັດໄດ້.